ເອົາຖ່າຍໂລດ ເອົາປິດໂລດ. ເອົາລະທຸກຄົນເນາະ ຕອນນີ້ເຮົາກໍຈະໄປປິດໝາກມັນເນາະ ຢູ່ທີ່ສວນຂອງພໍ່ຕາເນາະ ນີ້ທຸກຄົນເນາະ. ດຽວເຮົາຈະໄປເບິ່ງໝາກມັນໃນຍາມທ້າຍເດືອນ 3 ນີ້ວ່າກິນໄດ້ຫຼືບໍ່ເນາະ. ດຽວໄປຊົມ. ນີ້ເສັ້ນທາງເຂົ້າມານີ້ ປ້າຍ ໄປຊັບຊ້ອນ. ໂອ້ຍ ບັກຫຍ້າ ຕິດສົງມາເດີ. ອ້າວ ກີ່ກໍໜຶ່ງທັດ ມີກີ່ກໍນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າກໍ. ອັນນີ້ ຢູ່ນີ້ ສຸກ ກຽມລໍສຸກແລ້ວ. ແຕ່ວ່າສ່ຳນີ້ລະ ເຂົາລັກເມັດຍາວໄປກະເນີນີ້. ລໍສຸກແລ້ວທຸກຄົນເນາະ. ເນາະທຸກຄົນເນາະ ໝາກມັນພັນເນາະນີ້ ກຽມຈະສຸກແລ້ວທຸກຄົນເນາະນີ້. ໂອ້ຍ ໃຫຍ່ມາກນ້ອຍ ຂອງເປັນເອງ ອີເຊີ ຫຼາຍເວີຍ. ໂອ້ ເອົາກ້ອນນີ້ໄປຕາງມື ກ້ອນນີ້ໄປຕາງມື. ອັນນີ້ມາແມ່ນມັນພັນ. ໂອ້ ສຸກເນາະ. ໂອ້ ມັກເຈີເຈ ອີເຮົາມັນກອບ ມັນຟັນມັກເຈີນີ້ ເຮົາມັກໜ້ອຍນີ້. ລໍສຸກແມ່ນ. ເຂົາເປັນເອເນາະ. ອັນນັ້ນນີ້ ເອົາປິດຊະບໍ່? ເອົາແມ່ ກິນກັນກັນແມ່. ເຮົາບໍ່ເອົາແຈ່ວມານີ້. ໂອ້ ຫຼາຍເວີຍທຸກຄົນ. ເອົາ ເກັບຊະ. ປ້າ ໂອ້ ເປັນໝາກບໍ່ເອ. ກໍນີ້ນີ້ຫຼາຍນະ ນີ້ ທຸກຄົນເນາະ ນີ້ ໝາກມັນພັນນີ້ ແມ່ນຢູ່ວ່າຈະນ້ອຍເນາະ ແຕ່ວ່າກຽມຈະສຸກແລ້ວທຸກຄົນເນາະ ນີ້ ໃຫ້ທຸກຄົນໄດ້ເບິ່ງນະເນາະ ນີ້. ໂອ້ ຍາມນີ້ເນາະ ແຕ່ວ່າກົກນີ້ເນາະ ເປັນໝາກມັນໃນລະດູເນາະ ນີ້ເນາະ ຍັງ ເວລາເຮົາກິນໃນຍາມເດືອນ 3 ນີ້ຍັງຈະຂົມເນາະ ແຕ່ວ່າໝາກມັນອັນນີ້ນີ້ແມ່ນສົ້ມ ມີໝາກກະຫວານນະທຸກຄົນເນາະ. ອັນນີ້ກໍຈະເປັນທົ່ງນາທຸກຄົນເນາະ ໄດ້ແຫຼະ. ເອົາຖ່າຍໂລດ ເອົາປິດໂລດ. ຄຳນັ້ນອີນາງມາຂຶ້ນຫາ ອີນາງມາມັນຊິເອົາໄປຢູ່ວຽງ. ມາແມ່ ດຽວປາຍເລີຍ ຕ້ອງເອົາວຽກເຂົ້າມາ. ວ້າວ ວ້າວ ນີ້ທຸກຄົນເນາະ ໂອ້ ໄດ້ຫຼາຍເວີຍ. ໂອ້ ກຽມສຸກໝົດແລ້ວນີ້ ແຕ່ນ້ອຍໆ ແຕ່ກຽມສຸກໝົດແລ້ວເນາະ. ແຕ່ວ່າເບິ່ງໝາກຫຍ້າ ຫາໝາກຫຍ້າ ໝາກຫຍ້າເຕັມພີ່ນ້ອງເອີຍ. ນີ້ເນາະ ຊົງບໍ່ເຟືອງກໍຄືກັນ. ພໍແລ້ວບໍ່? ພໍແລ້ວ. ອັນນີ້ ນີ້ ຍົກໂປ້ໃສ່ກ້ອງນະແມ່ ຈັບຖົງນີ້ ໄດ້ຫຼາຍບໍ່? ຫຼາຍ. ນີ້ ຮ່າຮ່າ ອັນເອົາກິນເດີທຸກຄົນ. ນີ້ ນີ້ເນາະ ນີ້ ໂອ້ ໝາກງາມໆເວີຍ. ຖ່າຍຮູບບໍ່? ເອົາລະທຸກຄົນເນາະ ນີ້ກໍຄືໝາກມັນທີ່ເຮົາປິດມາໄດ້ຢູ່ໃສ ຂອງເຈົ້ານະ. ວ້າວ ປິດໜ້ອຍດຽວເນາະ. ຖ້າຜູ້ໃດຕ້ອງການຊື້ເນາະ ຕິດຕໍ່ຫາເຮົາໄດ້ເນາະ. ນີ້ ມີຫຼາຍເນາະທຸກຄົນເນາະ. ນີ້ ທຸກຄົນເນາະ ຕອນນີ້ເຮົາກໍໄດ້ໝາກມັນເປັນທີ່ຮຽບຮ້ອຍແລ້ວເນາະ. ນີ້ ເຮົາມາບຶດດຽວແລ້ວກໍໄດ້ສ່ຳນີ້ ນີ້ ເອົາໄປກິນເນາະ ນີ້ເນາະ ບໍ່ໄດ້ມາຂາຍ. ເອົາ ຜູ້ໃດຕ້ອງການຢາກຊື້ໝາກມັນກໍຕິດຕໍ່ຫາບ່າວເຟືອງໄດ້ເນາະ. ນີ້ ຢູ່ໃນເມືອງຊອນເນາະ. ນີ້ ໝາກມັນຫຼາຍພີ່ນ້ອງ. ຂາຍຖືກໆເນາະ ໂລໜຶ່ງ 25,000 ກີບເນາະ. ແຕ່ໝາກມັນພັນເດີ ກິນແຊບ ບໍ່ມີຄຳວ່າຂົມແນ່ນອນ ສົ້ມເປະ ຢ້ຽມເນາະ. ອົາລະເນາະທຸກຄົນເນາະ ຫຼັງຈາກທີ່ເຮົາໄປປິດໝາກມັນມານີ້ ອຸປະສັກທີ່ເຮົາຜ່ານ ນ້ຳນອງລັດໄປຕົວນີ້ ໄປໄດ້ເອ ໄປໄດ້ເອ ໄດ້ ໄດ້ ລອງເບິ່ງ ເອົາໄປໄດ້ ໄປກະດູ ເອົາຂ້າມໄປຝັ່ງໜຶ່ງພຸ້ນນະ ລອງໄປໄດ້ບໍ່? ມັນປິວແມ່ເສື້ອ.